ທ່ານ ວັນໄຊ ພອງສະຫວັນ ປະທານອົງການກວດກາແຫ່ງລັດ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງບັນດາເອກອັກຄະລັດຖະທູດຈາກປະເທດເພື່ອນມິດ ເພື່ອສະແດງຄວາມຊົມເຊີຍໃນໂອກາດທີ່ທ່ານໄດ້ຮັບແຕ່ງຕັ້ງໃຫ້ດຳລົງຕຳແໜ່ງໃໝ່. ວັນທີ 31 ມີນາ 2026 ທີ່ຄະນະກວດກາສູນກາງພັກ, ທ່ານ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງບັນດາເອກອັກຄະລັດຖະທູດຈາກປະເທດເພື່ອນມິດ ເພື່ອສະແດງຄວາມຊົມເຊີຍໃນໂອກາດທີ່ທ່ານໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງໃໝ່ຕາມລຳດັບດັ່ງນີ້. ເວລາ 9 ໂມງ 00 ທ່ານ ວັນໄຊ ພອງສະຫວັນ ໄດ້ຕ້ອນຮັບທ່ານ ຈອງ ຢອງຊູ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດເກົາຫຼີປະຈຳລາວ. ໃນການພົບປະ, ທັງສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ເນື່ອງໃນໂອກາດຄົບຮອບ 31 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ສາທາລະນະລັດເກົາຫຼີ. ທ່ານປະທານອົງການກວດກາໄດ້ສະເໜີໃຫ້ຝ່າຍສາທາລະນະລັດເກົາຫຼີ ສືບຕໍ່ຮ່ວມມືໃນຂົງເຂດວຽກງານກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໂດຍສະເພາະການແລກປ່ຽນບົດຮຽນ ແລະ ການຝຶກອົບຮົມວິຊາການ. ນອກນີ້, ໄດ້ປຶກສາຫາລືກ່ຽວກັບການສົ່ງເສີມການຮ່ວມມືດ້ານແຮງງານ. ປັດຈຸບັນມີແຮງງານລາວເຮັດວຽກຢູ່ສາທາລະນະລັດເກົາຫຼີ 6,000 ກວ່າຄົນ, ມີແຜນຈະເພີ່ມໃຫ້ໄດ້ໂຄຕ້າໃຫ້ຫຼາຍກວ່າ 10,000 ຄົນໃນຕໍ່ໜ້າ, ພ້ອມທັງຊຸກຍູ້ການຮ່ວມມືດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວ. ຕໍ່ມາເວລາ 10 ໂມງ 10 ນາທີ, ທ່ານ ວັນໄຊ ພອງສະຫວັນ ໄດ້ຕ້ອນຮັບທ່ານນາງ ຄອງຄະນິດ ລັກຈະເລີນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງລາຊະອານາຈັກໄທປະຈຳລາວ. ການພົບປະໄດ້ເນັ້ນໜັກເຖິງການເປັນຄູ່ຮ່ວມມືຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ. ທັງສອງຝ່າຍໄດ້ປຶກສາຫາລືກ່ຽວກັບການກະກຽມຮ່າງບົດບັນທຶກການຮ່ວມມື MOU ສະບັບໃໝ່ ລະຫວ່າງອົງການຕ້ານການສໍ້ລາດບັງຫຼວງຂອງສອງປະເທດ ແລະ ໄດ້ສົນທະນາກ່ຽວກັບການພັດທະນາທາງເລືອກເພື່ອແກ້ໄຂບັນຫາການປູກຝິ່ນແບບຍືນຍົງ, ການເສີມຂະຫຍາຍການເຊື່ອມຕໍ່ດ້ານຄົມມະນາຄົມ, ທາງລົດໄຟ ແລະ ຂົວມິດຕະພາບ ເພື່ອອຳນວຍຄວາມສະດວກໃຫ້ແກ່ການຄ້າ ແລະ ການຂົນສົ່ງສິນຄ້າໃນພາກພື້ນ. ເວລາ 11 ໂມງ 00 ທ່ານ ວັນໄຊ ພອງສະຫວັນ ໄດ້ຕ້ອນຮັບທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ. ທ່ານປະທານອົງການກວດກາໄດ້ສະແດງຄວາມຂອບໃຈຕໍ່ຝ່າຍຈີນ ທີ່ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ການຮັບຕຳແໜ່ງໃໝ່ຂອງເພິ່ນ. ທັງສອງຝ່າຍໄດ້ຢືນຢັນຈະສືບຕໍ່ເສີມຂະຫຍາຍສາຍພົວພັນແບບຄູ່ຮ່ວມມືຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນໃຫ້ປາກົດຜົນເປັນຈິງ. ພ້ອມນັ້ນ, ໄດ້ຊຸກຍູ້ການດຳເນີນທຸລະກິດຂອງວິສາຫະກິດຈີນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມໂປ່ງໃສ ແລະ ຖືກຕ້ອງຕາມລະບຽບການ, ໂດຍສະເພາະໃນຮູບແບບການລົງທຶນ EPC ແລະ ໄດ້ສະແດງຄວາມຂອບໃຈຕໍ່ການຊ່ວຍເຫຼືອລ້າຈາກຝ່າຍຈີນ ທີ່ໄດ້ປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງຂອງລາວໃນໄລຍະຜ່ານມາ. ໃນຕອນທ້າຍຂອງການພົບປະແຕ່ລະຄະນະ, ທ່ານ ວັນໄຊ ພອງສະຫວັນ ໄດ້ອວຍພອນໃຫ້ບັນດາທ່ານທູດ ຈົ່ງປະສົບຜົນສຳເລັດໃນການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເປັນຂົວຕໍ່ໃນການຮັດແໜ້ນຄວາມສາມັກຄີ ແລະ ຄວາມຮ່ວມມືໃຫ້ແໜ້ນແຟ້ນ.